ກາບສະບາຍດີ FC ທີ່ໜ້າຮັກໝົດສູ່ຄູ່ໝົດສູ່ຄົນເດີເນາະ. ມື້ນີ້ອ້າຍເທົາກະມາເລາະເຊື່ອງເງິນອີກແລ້ວເນາະ. ຫຼັງຈາກທີ່ແລ້ວນີ້ບໍ່ໄດ້ເຊື່ອງ ແລ້ວນີ້ປີໃໝ່ເຂົ້າມາແລ້ວ ໂອ້ຍ ວຽກບັກຫຼາຍເນາະ. ສະຫຼຸບຜົນໂຫວດຍັງບໍ່ໄດ້ສະຫຼຸບເທື່ອເນາະ ແຕ່ວ່າສະຫຼຸບໄປບໍ່ເປັນທາງການໄດ້ແລ້ວເນາະ. ໃຜຊິໄດ້ແສນໜຶ່ງເນາະ? ລາງວັນທີໜຶ່ງເລີ່ມມາແສນໜຶ່ງ ລາງວັນທີສອງກະ 50,000 ເນາະ 50,000 ລາງວັນທີສອງ ລາງວັນທີສາມກໍ 20,000 ເດີ. ໃຜຍັງບໍ່ທັນໄດ້ໂຫວດ ຮີບໄປໂຫວດເດີ ໄປໂຫວດ ແລ້ວມື້ວັນພຸດປະກາດຜົນວ່າໃຜຊິໄດ້ທີໜຶ່ງໄປຄອງ. ບັນຍາກາດມື້ພັກໂຮງຮຽນ ນ້ອງໆນັກຮຽນ ບໍ່ມີໃຜຢູ່ຈັກຄົນ ງຽບກຣິບ. ມາ ຕອນນີ້ອ້າຍເທົາກໍຊິພາໄປເບິ່ງບ່ອນທີ່ອ້າຍເທົາເຊື່ອງເລີຍ ໄປກັນເລີຍ. ແລກແຮກມາເຮົາກະຊິແລະສະຕາດຈາກຊັ້ນສອງລະກັນເນາະ ຊັ້ນສອງ ຊັ້ນສອງ ຊັ້ນສອງນະຮະ ຊັ້ນສອງ ຊັ້ນສອງນີ້ ຊັ້ນສອງນີ້ມີຢູ່ປະມານ ຟາກນີ້ສອງເນາະ ຟາກນີ້ມີສອງ ສ່ວນຟາກນີ້ມີບ່ອນໜຶ່ງເນາະ ເປັນສາມບ່ອນເນາະ ຊັ້ນສອງເນາະ. ເຮົາໄປເບິ່ງຊັ້ນສາມເລີຍເນາະ ໄປຊັ້ນສາມເລີຍຊະ ເພາະວ່າຊັ້ນສອງເຮົາເຊື່ອງແລ້ວ. ແຖວໆນີ້ກໍມີເນາະ ແຖວກ້ອງໂຕະກໍມີເດີ ເພາະເຮົາ ພວກນີ້ເຮົາຈະໄດ້ມືເຂົ້າໄປເຊື່ອງກ້ອງໂຕະຫຼາຍເຕີບ ພວກນີ້ເນາະ. ພະຍາຍາມຊອກເບິ່ງຢູ່ກ້ອງໂຕະເນາະ ກ້ອງໂຕະກໍມີ ກ້ອງໂຕະກໍມີເນາະ. ຊັ້ນສາມ ຊັ້ນສາມ ຂຶ້ນໄປຊັ້ນສາມ ສາມ ຊັ້ນສາມ ໂອ້ ງາມມາກ ຊັ້ນສາມ ຊັ້ນສາມ ຊັ້ນສາມ. ໂອ້ຍ ຂຶ້ນຂັ້ນໄດກໍເມື່ອຍແລ້ວພີ່ນ້ອງເອີຍ. ມັນໜ້າຊິເຊື່ອງຢູ່ແຕ່ຊັ້ນລຸ່ມບໍ່ ໄດ້ຂຶ້ນຂັ້ນໄດ ຂຶ້ນຊັ້ນສາມ ໂອ້ຍ ເມື່ອຍອີ່ຫຼີເນາະ. ຊັ້ນສາມແຖວນີ້ກໍມີເດີ ແຖວນີ້ເນາະ. ເຈົ້າ ອັນນີ້ມາຫາຫ້ອງ 33 ເນາະ 33 ມາຫາ 41 ນີ້ເນາະ 41 ແຖວນີ້ກໍມີ. ຜູ້ໃດນັ່ງໃກ້ໆ ຫຼືວ່າແຖວໆນີ້ກໍລອງຊອກເບິ່ງເດີ ມີຢູ່ສອງບ່ອນຊັ້ນນີ້ເນາະ. ໂອ້ຍ ລົມເຢັນຈ່ອຍໆ ມີສອງບ່ອນ ສອງບ່ອນເນາະ. ເອົາມາເບິ່ງຊັ້ນນີ້ເນາະ ເນາະ ຟາກນີ້ເນາະ ຟາກນີ້ກໍມີຄືກັນ ຟາກນີ້ເນາະ ຟາກນີ້ກໍມີສອງບ່ອນເນາະ ຟາກນີ້ ແຖວ 61 ເນາະ 61 ໄປນີ້ເນາະ ມີສອງບ່ອນ ສອງບ່ອນພຸ້ນເດີ ສອງບ່ອນພຸ້ນເດີ 61 62 ນີ້ເນາະ ສອງບ່ອນ. ແຖວເດີ່ນວຸ້ນບໍ່ໄດ້ລົງໄປສ້າງ ແຖວເດີ່ນວຸ້ນກັບເດີ່ນຕີບານເນາະ ຍັງບໍ່ໄດ້ລົງເບິ່ງເລີຍ. ດຽວເຮົາພາລົງໄປເບິ່ງເນາະ. ໂອ້ ສະອອນໝາກມ່ວງສຸກເຫຼືອງ ແຖວນີ້ມີເນາະ ແຖວນີ້ມີເນາະ ສອງບ່ອນເນາະ ຟາກນີ້ສອງບ່ອນ. ຊັ້ນສາມມີຟາກລະສອງບ່ອນເດີ ຊັ້ນສາມເດີ ຟາກລະສອງບ່ອນ ສອງບ່ອນ. ດຽວຂຶ້ນໄປເບິ່ງຊັ້ນສີ່ ຊັ້ນສີ່ກໍມີ ຊັ້ນສີ່ຫຼາຍເດ້. ຊັ້ນສີ່ນີ້ບ່ອນນີ້ຫ້າບ່ອນເນາະ ຊັ້ນສີ່ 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 ຊັ້ນສີ່ກໍມີຄືກັນ ນີ້ເນາະ ແຖວໆນີ້ເນາະ ຊັ້ນສີ່ ມ.52 51 ເຫັນເນາະ ສອງບ່ອນເນາະ 52 51 ສອງບ່ອນເດີ 52 51 ສອງບ່ອນ ສອງບ່ອນ ສອງບ່ອນເນາະ 52 51 ສອງບ່ອນ. ໄປ ຟາກນັ້ນເນາະ ຟາກນັ້ນກໍມີຄືກັນ ຟາກນັ້ນກັນນະ. ໂອ້ຍ ຍ່າງຂຶ້ນຮອດສີ່ຊັ້ນນີ້ເມື່ອຍລະ. ນີ້ 71 ໄວ້ນີ້ນະ 71 ໄປເທົ່ານັ້ນ 71. ເພື່ອໃຫ້ເຮົາກໍໄດ້ເຂົ້າເຊື່ອງໄວ້ໃນເນາະ ເຊື່ອງໄວ້ໂຕະ ຫ້ອງໂຕະຢູ່ນີ້ເດີ. ໃຜຈະໄປຮູ້ເນາະ ບາງເທື່ອນັ່ງຢູ່ກໍລອງຈັບເບິ່ງແຖວກ້ອງໂຕະມັນຫຍັງແດ່ເນາະ ເທື່ອ 53 ກໍມີ 53 ນີ້ຄືກັນ 53 ກໍມີ ຊອກເບິ່ງດີໆ 53 53 53 ກໍມີນະ 53 ກໍມີ. ມັນເດີນຕີດອກ ເດີນຕີບຸນ 53 ແລ້ວເຮົາຊິລົງໄປເບິ່ງຢູ່ຊັ້ນໜຶ່ງ. ໂອ້ ຊັ້ນໜຶ່ງຫຼາຍເດ້ ຊັ້ນໜຶ່ງ ຊັ້ນໜຶ່ງມີປະມານເກືອບເກົ້າບ່ອນ 10 ບ່ອນເດ້ຊັ້ນ ຈາກເຊື່ອງເຮົາເຖິງໝົດແລ້ວກະ ໃຫ້ເຮົາລົງໄປໂປະໃສ່ຢູ່ແຕ່ຊັ້ນລຸ່ມໄປເລີຍເນາະ. ຊັ້ນລຸ່ມຫຼາຍ ຊັ້ນລຸ່ມນະ. ໄປ ລົງໄປດູກັນເລີຍ ຊັ້ນໜຶ່ງ. ລົງມາແລ້ວ ຫ້ອງຊັ້ນສອງ ຫ້ອງຊັ້ນສອງ ຊັ້ນສອງ. ມາ ລົງມາຊັ້ນໜຶ່ງເນາະ ຊັ້ນໜຶ່ງ ສະຕາດຈາກກ້ອງໆນີ້ກ່ອນແຫຼະ ຊັ້ນໜຶ່ງ ກ້ອງໆນີ້ກ່ອນ ເລາະເສືອໄປຫາໝໍໜຶ່ງກ່ອນເນາະ. ກ້ອງນີ້ກໍມີເນາະ ກ້ອງນີ້ກໍມີນະ ກ້ອງນີ້ກໍມີນະ ກ້ອງນີ້ກໍມີຄືກັນເດີຈ້າ. ອັນນີ້ກໍມີເນາະ ອັນນີ້ມີສອງບ່ອນເທົ່ານັ້ນເນາະ ສອງບ່ອນ ອັນນີ້ສອງບ່ອນ ບ່ອນລະ 10 ພັນນະ ສອງບ່ອນ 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 ສອງບ່ອນ. ເດີ ເຮົາເຂົ້າໄປເຊື່ອງກ້ອງໂຕະກໍມີເນາະ ລອງຊອກເບິ່ງເນາະ. ອັນນີ້ກໍມີນະ ອັນນີ້ ນອກຈາກນີ້ນະ ມີຫາໂຄດແມັດ ມີຢູ່ສອງບ່ອນເນາະ ສອງບ່ອນ ອັນນີ້ນະ ສອງບ່ອນ. ແລ້ວກະຈາກນີ້ໄປຫາຫຼັກທຸງນີ້ເນາະ ກໍມີຄືກັນເນາະ ນີ້ໄປຫາຫຼັກທຸງ ມີສອງບ່ອນເນາະ ອັນນີ້ມາຫາຫຼັກທຸງ ສອງບ່ອນ ສອງບ່ອນ ສອງບ່ອນເນາະ ອັນນີ້ຫາຫຼັກທຸງສອງບ່ອນເລີຍນະ ສອງບ່ອນເລີຍນະ ຢ່າລືມຊອກໃຫ້ດີໆນະ. ອັນນີ້ມາຫາຫຼັກທຸງນີ້ສອງບ່ອນເລີຍນະ ສອງບ່ອນ. ຕົ້ນໄມ້ຍາວ ໄມ້ໃຫຍ່ກໍມີເນາະ ຕົ້ນໄມ້ໃຫຍ່ເຮົາກໍມີຄືກັນ ບ່ອນໜຶ່ງເດີ ຕົ້ນໄມ້ໃຫຍ່ເດີ ຊອກເບິ່ງດີໆ ຕົ້ນໄມ້ໃຫຍ່ຂຽວຊະອຸ່ມ ຫຼັກທຸງມີເນາະ. ເຂດນີ້ເດ້ມີບໍ່? ເຂດນີ້ກໍມີຄືກັນ ເຂດນີ້ໄປຫານີ້ກໍມີຄືກັນ. ສ່ວນຫຼາຍມັນກໍບໍ່ຄ່ອຍກວ້າງຫຼາຍ ແລ້ວເຮົາກໍເຊື່ອງ ເກືອບເຊື່ອງແຕ່ບ່ອນເກົ່າຫຼາຍ ລອງຊອກເບິ່ງດີໆເນາະ. ຕອນນີ້ມານີ້ ມີຮອດແຖວນີ້ ຕອນນີ້ມີຄືກັນເດີ ແຖວນີ້ກໍສອງບ່ອນເດີ ສອງບ່ອນ ສອງບ່ອນນີ້ເນາະ. ນີ້ແມ່ນທີ່ບ່ອນໃຫ້ເຮົາເຊື່ອງທັງໝົດເລີຍເນາະ. ຕອນມື້ເຮົາໄປທີ່ນັກຮຽນບໍ່ເຫັນຈັກຄົນ ບໍ່ມີໃຜມາ ວ້າ ບໍ່ມີໃຜດຸເນາະ. ໃຜມາກໍຊອກເຫັນມື້ອື່ນ ໃຫ້ມາໄວເດີ ມື້ອື່ນເດີ ຊອກ. ທິດນີ້ອ້າຍເທົາກໍແຈກຢູ່ 270,000 ຄືກັນເນາະ ທິດນີ້ກໍນະ. ຕົ້ນໄມ້ໃຫຍ່ກໍມີເນາະ ຊອກດີໆແລ້ວຈະເຫັນເດີ. ເປັນວ່າອ້າຍເທົາກໍເຊື່ອງສຳເລັດຮຽບຮ້ອຍແລ້ວເນາະ ເຊິ່ງທິດນີ້ອ້າຍເທົາກໍເຊື່ອງໄປທັງໝົດຢູ່ 270,000 ກີບເນາະ 270,000 ກີບເລີຍເນາະ. ອັນຊ້າຍ ແລ້ວກໍມີ 20,000 ສອງບ່ອນເນາະ 20,000 ພວກນີ້ເຊື່ອງບໍ່ຍາກ 20,000 ພວກນີ້ໜ້າຈະມີຄົນເຫັນຢູ່ຄົນນີ້ ລອງຊອກເບິ່ງດີໆເດີ 20,000 ນີ້ງ່າຍ ເອົາໄວ້ງ່າຍໆເນາະ ຫວັງວ່ານ້ອງໆທຸກຄົນຈະໂຊກດີ ແລ້ວມາຫຼິ້ນກິດຈະກຳມອບຮັບນຳກັນໃນວັນພຸດໜ້າ. ຕອນນີ້ບາຍບາຍໄປແລ້ວ. ໃຜຊອກເຫັນເກັ່ງໆ ມາຊອກເດີ.